ໃຫ້ເບິ່ງບັນຍາກາດລວມໆຫຼັງບ້ານພີ່ນ້ອງ. ຫຼັງຈາກວ່າຫິມະມັນເປື່ອຍແລ້ວ ເຮົາວ່າເຮົາຊິອອກມາມ້ຽນ ມ້ຽນບໍ່ໄດ້ເທື່ອ ມັນຍັງບໍ່ເປື່ອຍເບິດເທື່ອພຸ້ນ. ບາງບ່ອນມັນຍັງແຂງຢູ່ພີ່ນ້ອງ ເຮົາຍັງຕ້ອງຫຍັງບໍ່ໄດ້ເລີຍ. ມີແຕ່ວ່າເຮົາເກັບໂຕໃດວ່າມັນສະຄືຈັ່ງຊີ້ ເຮົາສະອອກມານີ້. ເຮືອນນ້ອຍເຮົານີ້ກໍທົນດີຂະໜາດພີ່ນ້ອງນີ້ ຊື້ມາ 200-300 ດອນພຸ້ນເດ້ນີ້ ຍັງມ້ຽນບໍ່ໄດ້ພີ່ນ້ອງເອີຍ. ພຸ້ນ ອາກາດດີແລ້ວ ຂົນອອກມາເຄື່ອງອັນໃດ ຄົນຫົກຢູ່ນະ ກະປຸກຫັ້ນນະ ອອກມານອກບໍ່ໄດ້ບໍ່? ນີ້ ມອດໂຊຟາລົງໄດ້ເຮືອນນະ ມອດເບິດໂລດ ມັນອາກາດດີແລ້ວແຫຼະ. ມ້ຽນບໍ່ໄດ້ພີ່ນ້ອງ ຍັງມ້ຽນໄມ່ໄດ້ເລີຍ. ສະບາຍດີ FC ຂອງສະຫວ່າງ Channel ທຸກຄົນ ມາແລ້ວ ມາແລ້ວ ມາເບິ່ງຫຼັງບ້ານພີ່ນ້ອງ. ຫຼັງຈາກມັນຮ້ອນມາໄດ້ອາທິດໜຶ່ງ ຫິມະເປື່ອຍລົງເບິດລະພີ່ນ້ອງ. ເຮົາຊິຖ່າຍໃຫ້ເບິ່ງວ່າຫຼັງບ້ານເຮົາເດ້ ເບິດລະ ໃກ້ຊິອອກມາໄດ້ລະພີ່ນ້ອງ. ໂອເຄ ເຮົາຊິຖ່າຍໃຫ້ເບິ່ງ ຕາມມາເບິ່ງເລີຍ. ຫາກະເລີກການມາພີ່ນ້ອງ ເຂົ້າມາຫຼັງບ້ານເຫັນສະໂນເປື່ອຍ ກໍເລີຍວ່າຊິມາຄີນຫຼັງບ້ານໜ້ອຍໜຶ່ງ. ໂອເຄ ໂອ້ ເຂົ້າມາແລ້ວພີ່ນ້ອງເອີຍ ຫົກປານຫຍັງພຸ້ນ. ມາເບິ່ງບັດນີ້ ແຖວນີ້ພຸ້ນ ຫິມະຍັງເຫຼືອຢູ່ເດ້ ສະໂນກໍຍັງເຫຼືອຢູ່ພີ່ນ້ອງ. ນີ້ ມັນຊິເປື່ອຍບໍ່ໄດ້ເດ້ ເຕະອອກເລີຍນີ້ ມັນຮ້ອນຈົນເປື່ອຍບໍ່ໄດ້ພີ່ນ້ອງເດ້. ນີ້ ມື້ອື່ນກໍບໍ່ເຫັນແລ້ວນີ້ພຸ້ນ ຍັງຢູ່ແຖວນີ້ພຸ້ນ. ໄປຫາເຮືອນນ້ອຍເອົາພຸ້ນພີ່ນ້ອງ. ນີ້ ອັນນີ້ແມ່ນກະປອງໝາກເຜັດໝາກພາຍ ເຮົາຍັງບໍ່ໄດ້ມ້ຽນ ໃຫ້ມັນອີກທິດໜຶ່ງກ່ອນພີ່ນ້ອງ ໃຫ້ມັນເປື່ອຍເບິດດີໆກ່ອນນີ້ພຸ້ນ. ຍັງຫຼາຍຢູ່ ເປື່ອຍແລ້ວມັນເປັນນ້ຳເດ້ພີ່ນ້ອງ ພຸ້ນ ມັນເປັນນ້ຳເຕັມຢູ່ເດ້. ໃສ່ເກີບຢູ່ບູດພຸ້ນພີ່ນ້ອງ ພຸ້ນ ຢ້ານເກີບປຽກ ຢ້ານສົ້ງປຽກພຸ້ນນະ. ພີ້ ມາຈຳເຮືອນນ້ອຍເຮົາພີ່ນ້ອງ ພີ້ ເຮືອນນ້ອຍເຮົາສູງມາປີກາຍ ປີໜຶ່ງແລ້ວ. ອັນນີ້ພຸ້ນ ອັນນີ້ມາເບິ່ງທາງຍາວໄປຫາເຮືອນເຮົາບັດນີ້ ພຸ້ນ ພຸ້ນ ບ້ານເຮົາຫຼັງບ້ານນີ້ ຂ້າໝາກຖົ່ວເຮົາພີ່ນ້ອງ ກໍຊິໄດ້ປູກອີກລະນີ້. ໝາກສະຫຼອກສະຫຼອຍເຮົານີ້ ຫຍ້າກໍເລີ່ມຂຽວແລ້ວນີ້ພີ່ນ້ອງ ມັນເປື່ອຍແລ້ວ ເຫັນເດ້ ນີ້ ພຸ້ນ ມາເບິ່ງທາງຫຼັງພີ້ ໂອ້ ກອງເບີເລີເລີຍທາງຫຼັງ ເບິ່ງດູພີ່ນ້ອງ ພຸ້ນນະ ກອງບັກໃຫຍ່ທາງຫຼັງ ສະໂນຍັງບໍ່ເປື່ອຍເທື່ອພຸ້ນນະ. ຖ້າອີກອາທິດໜຶ່ງພີ່ນ້ອງ ປະມານໜຶ່ງອາທິດ. ນີ້ເດ້ ແຕ່ວ່າຜັກບົວມັນຂຶ້ນເອງເດ້ພີ່ນ້ອງ ນີ້ເດ້ ຜັກບົວນີ້ກຳລັງຊິຂຶ້ນນີ້ ຜັກບົວຜັກທຽມນີ້ຂຶ້ນເອງເລີຍແຖວນີ້. ນີ້ໃຫ້ເບິ່ງບັນຍາກາດພີ່ນ້ອງເອີຍ ປະມານນີ້ນີ້. ເບິ່ງພຸ້ນນະ ໂອ້ ສະໂນກຳລັງຊິເປື່ອຍ ເຮົາກຳລັງຊິມາມ້ຽນເຄື່ອງຂອງຢູ່ຫຼັງບ້ານ ສ່ວນສະໂນໜ້ອຍໜຶ່ງກ່ອນ. ເອົາ ເບິ່ງ ຖ້າເບິ່ງໄປເລື້ອຍໆພີ່ນ້ອງເອີຍ. ເອົາ ມາສ່ວນຫຼັງບ້ານພີ່ນ້ອງ ສ່ວນເອົາສະໂນອອກຈາກທາງ. ສ່ວນອອກແຕ່ບ່ອນປະຕູຊີ້ພີ່ນ້ອງ ປະຕູມັນໄຂເຮືອນນ້ອຍບໍ່ໄດ້ ກໍເລີຍສ່ວນອອກຈາກຫັ້ນ. ຊິປະມານນີ້ພີ່ນ້ອງ ຫາກະເລີກງານພຸ້ນ ຍາມຮ້ອນແລ້ວພີ່ນ້ອງ. ນີ້ ເຮົາສ່ວນອອກຈາກທາງເຂົ້າເຮືອນນ້ອຍເຮົານີ້ ບາດນີ້ມັນເຂົ້າມາໄດ້ ໄຂປະຕູ ແລກປະຕູໄຂບໍ່ໄດ້ເດ້. ນີ້ ຍັງຢູ່ພີ່ນ້ອງ ມື້ອື່ນມື້ຮືກໍເບິດແລ້ວນີ້. ຖ້າເບິ່ງມື້ອື່ນມື້ຮືເຮົາຊິຖ່າຍໃຫ້ເບິ່ງອີກ. ຖ້າມັນຮ້ອນອີກສອງມື້ກໍເບິດ ເຮົາກໍມາມ້ຽນຫຼັງບ້ານເກັບຂີ້ເຫຍື້ອໄດ້ລະບັດນີ້. ຕອນນີ້ຍັງຮົກຢູ່ເຕີພີ່ນ້ອງ ບໍ່ມີຫຍັງ. ກະບ້ານນ້ອຍ ຊິໄປໄຂເຮືອນນ້ອຍເບິ່ງກ່ອນ ມີຫຍັງຢູ່ໃນຫັ້ນບັດນີ້. ໂອ້ ຖ່າຍໄປເລື້ອຍໆ ແມ່ນເຮືອນນ້ອຍເຮົາພີ່ນ້ອງ ເພາະວ່າເຮົາປິດໄວ້ ເຮົາໃສ່ຕູ້ເຢັນ. ຕາຍແລ້ວ ບໍ່ຈັກຕູ້ເຢັນນີ້ ລົງດູ. ໂອ້ ພຸ້ນນະ ອັນນີ້ແມ່ນຕູ້ເຢັນໃສ່ເບຍ ປ້າ ແຕ່ປີກາຍນີ້ພຸ້ນພີ່ນ້ອງເອີຍ. ໃຫ້ມັນໄດ້ອີກຈັກສອງສາມມື້ ເຮົາຊິມາຄີນລອງເບິ່ງ ສຽບໄຟແລ້ວມັນຊິເດີນບໍ່ພີ່ນ້ອງ. ເອົາ ອັນນີ້ຈາກຂ້າງໃນພຸ້ນ ຢູ່ໃນ ເຂົ້າມາໃນນີ້ພຸ້ນ ອອກມານອກຊະບັດນີ້. ອັນນີ້ແມ່ນຖັງໝາກເຜັດ ໝາກເຂືອນີ້ ເຮົາມາຢອງໄວ້ໃນໂຕະບາບີຄິວເຮົາ ອີກປະມານສອງທິດ ໃຫ້ມັນອັນນ່າ ແດດໃຫ້ມັນເປື່ອຍດີໆກ່ອນ ແລ້ວເຮົາຈັ່ງຄ່ອຍຊິມາຄີນມັນພີ່ນ້ອງນີ້. ເອົາ ມື້ນີ້ເຮົາມ້ຽນມັນເມື່ອຍລະ ເບິດແຮງລະ ເບິດພາວເວີລະພີ່ນ້ອງ ມ້ຽນໜ້ອຍດຽວ. ບິດເຫື່ອບິດແຮງແລ້ວ ຍັງບໍ່ເປື່ອຍນີ້ ອີກທິດໜຶ່ງກໍພີ່ນ້ອງ ອີກສາມສີ່ມື້ຄືຊິເປື່ອຍເບິດແລ້ວນີ້. ປະມານນີ້ແຫຼະພີ່ນ້ອງ ຖັງເທິງເຮົາເຕັມຢູ່ພີ່ນ້ອງ ເມື່ອຍແຮງແລ້ວພີ່ນ້ອງ ເລີກງານມາບໍ່ໄດ້ພັກຜ່ອນເດ້ ເມື່ອຍແຮງປະມານນີ້ເດ້ ພຸ້ນທາງໄກ ພຸ້ນພີ່ນ້ອງເອີຍ ຫຼັງບ້ານ ມາຄີນຫຼັງບ້ານ ຫິມະເປື່ອຍແລ້ວເຮົາມາຄີນຫຼັງບ້ານພີ່ນ້ອງ. ໂອ້ ພຸ້ນ ມາເບິ່ງ ໃຫ້ເບິ່ງເຕັມທີ່ເລີຍພີ່ນ້ອງ ພຸ້ນ ມັນຍັງຄີນບໍ່ໄດ້ເບິດເທື່ອ ມັນຍັງມີຫິມະຢູ່. ສະບາຍດີ FC ຂອງສະຫວ່າງ Channel ມາແລ້ວ ມາແລ້ວ ມື້ນີ້ພີ່ນ້ອງຫາກໍເລີກງານມາ ຫິມະເປື່ອຍພີ່ນ້ອງ ຫຼັງບ້ານ ເຮົາກໍເລີຍວ່າຊິໄປຄີນ ມາຄີນຫຼັງບ້ານ ລອງເບິ່ງມັນຊິຄີນໄດ້ບໍ່ ຍັງມີຫິມະຢູ່ພີ່ນ້ອງ ພຸ້ນເດ້. ເຮົາຊິມາທຳຄວາມສະອາດ ເຮົາຊິມາມ້ຽນຖັງດອກໝອກດອກໄມ້ ຖັງໝາກເຜັດໝາກເຂືອເຮົາ ມາລອງເບິ່ງມັນຊິມ້ຽນໄດ້ບໍ່ ຫຼືວ່າມັນຍັງແຂງຢູ່ເນາະ. ຄັນມັນຍັງແຂງຢູ່ ເຮົາກໍຊິຖ້າອີກສອງສາມມື້ ຖ້າມັນຮ້ອນມັນກໍຊິເປື່ອຍ ມັນຍັງຢູ່ເດ້ພີ່ນ້ອງ. ເອົາ ເຮົາຊິຖ່າຍໃຫ້ເບິ່ງ ມາຕາມເບິ່ງເລີຍພີ່ນ້ອງ. ໂອ້ ຍັງຫຼາຍຢູ່ພີ່ນ້ອງ ຍັງບໍ່ເປື່ອຍເບິດເທື່ອ ຍັງຫຼາຍ ຍັງຫຼາຍຢູ່ ຍັງບໍ່ເປື່ອຍເບິດເທື່ອ ຍັງເຕັມຢູ່ພຸ້ນ ຍັງບັກຫຼາຍໆເນາະພີ່ນ້ອງເນາະ. ມາທາງນີ້ເບິ່ງ ເອົາ ຊິໄປຖ່າຍຜັກໃຫ້ເບິ່ງ ມັນຂຶ້ນແລ້ວວະ. ອັນນີ້ແມ່ນຜັກບົ່ວ ຜັກບົ່ວເລີຍເດ້ ກຳລັງຊິຂຶ້ນພີ່ນ້ອງ ຫິມະເປື່ອຍແລ້ວຂຶ້ນແລ້ວເດ້ນີ້. ຜັກບົ່ວກັບກະທຽມ ຟາກນີ້ແມ່ນຫອມ ຟາກນີ້ແມ່ນຫອມ ອັນນ່າ ຫອມສະລະແໜ່. ມາເບິ່ງດູພີ່ນ້ອງ ມັນຊິຂຶ້ນບໍ່? ໂອ້ ມັນຂຶ້ນມາເທື່ອໜຶ່ງແລ້ວມັນຍຸບ. ໂອ້ ບໍ່ແມ່ນພີ່ນ້ອງ ມັນບໍ່ຕາຍ. ນີ້ ນີ້ແມ່ນຫອມສະລະແໜ່ພີ່ນ້ອງ ນີ້ ນີ້ ຫອມສະລະແໜ່ ວ່າຫອມມິ້ນນີ້ພີ່ນ້ອງ. ມາເບິ່ງຕົວນີ້ ຂ້າງນີ້ມີຫຍັງ ນີ້ເດ້ ນີ້ແມ່ນບ່ອນມັນແລ້ວນີ້ ບ່ອນຫອມ ບ່ອນສະລະແໜ່ເຮົາຂຶ້ນ. ໂອ້ ຍັງມ້ຽນບໍ່ໄດ້ເທື່ອພີ່ນ້ອງເອີຍ ຍັງມ້ຽນບໍ່ໄດ້ເທື່ອນີ້. ມີແຕ່ເມັດບາງເລັກນ້ອຍໆ ແນ່ໆ ມັນຍັງບໍ່ເປື່ອຍເທື່ອ ມ້ຽນບໍ່ໄດ້ພີ່ນ້ອງເອີຍ. ມັນຍັງມີອັນນັ້ນເຕັມຢູ່ ສະໂນ ຍັງມ້ຽນບໍ່ໄດ້ເທື່ອພີ່ນ້ອງ. ຍັງມ້ຽນບໍ່ໄດ້ເທື່ອພີ່ນ້ອງ ມັນຍັງເປັນຫິມະ. ຖ້າມັນເປື່ອຍເບິດກ່ອນ ເຮົາຊິຄີນພຸ້ນນະ. ເຫັນບໍ່ ຫິມະມັນເປື່ອຍເປັນນ້ຳເຕັມຢູ່ ຍັງບໍ່ໄດ້ເທື່ອພີ່ນ້ອງ ເພາະວ່າມັນຍັງອັນນັ້ນຢູ່ ນີ້ມັນຍັງເປັນພຸ້ນ ຍັງມ້ຽນບໍ່ໄດ້ເທື່ອ. ຫິມະຕົວນີ້ຍັງບໍ່ເປື່ອຍເທື່ອ ນີ້ມັນເປື່ອຍເທື່ອ. ມັນຍັງບໍ່ເປື່ອຍເບິດເທື່ອພີ່ນ້ອງ. ໃຫ້ເບິ່ງບັນຍາກາດລວມໆ ຫຼັງບ້ານພີ່ນ້ອງ. ຫຼັງຈາກວ່າຫິມະມັນເປື່ອຍແລ້ວ ເຮົາວ່າເຮົາຊິອອກມາມ້ຽນ ມ້ຽນບໍ່ໄດ້ເທື່ອ ມັນຍັງບໍ່ເປື່ອຍເບິດເທື່ອພຸ້ນ. ບາງບ່ອນມັນຍັງແຂງຢູ່ພີ່ນ້ອງ ເຮົາຍັງຕ້ອງຫຍັງບໍ່ໄດ້ເລີຍ. ມີແຕ່ວ່າເຮົາເກັບຕົວໃດວ່າມັນສະຄືຈັ່ງຊີ້ ເຮົາສະອອກມານີ້. ເຮືອນນ້ອຍເຮົານີ້ກໍທົນດີຂະໜາດພີ່ນ້ອງນີ້ ຊື້ມາ 200-300 ດອນພຸ້ນເດ້. ຍັງມ້ຽນບໍ່ໄດ້ພີ່ນ້ອງເອີຍ ພຸ້ນ ອາກາດດີແລ້ວ. ຂົນອອກມາເຄື່ອງອັນໃດ ຄົນຫົກຢູ່ນະ ກະປຸກຫັ້ນນະ ອອກມານອກບໍ່ໄດ້ບໍ່? ນີ້ ມອດໂຊຟາລົງໄດ້ເຮືອນນະ ມອດເບິດໂລດ ມັນອາກາດດີແລ້ວແຫຼະ. ມ້ຽນບໍ່ໄດ້ພີ່ນ້ອງ ຍັງມ້ຽນໄມ່ໄດ້ເລີຍ. ວ່າຊິອອກມາມ້ຽນພີ່ນ້ອງ ມັນມ້ຽນບໍ່ໄດ້ ຫິມະຍັງບໍ່ເປື່ອຍເບິດເທື່ອ ຫິມະຍັງຍັງຢູ່ ຫິມະຍັງບໍ່ເປື່ອຍເບິດເທື່ອ. ຖ້າມັນເປື່ອຍເບິດກໍປະມານທິດນີ້ແຫຼະເດ້. ທາງນີ້ຍັງຍັງຢູ່ ເຫັນບໍ່ພີ່ນ້ອງ ພຸ້ນເດ້ ມັນຍັງຍັງຢູ່. ວ່າຊິອອກມາມ້ຽນລະມ້ຽນບໍ່ໄດ້ ຫິມະມັນຍັງຫຼາຍຢູ່ພີ່ນ້ອງ ພຸ້ນ. ຖ້າເບິ່ງອີກມື້ອື່ນ ມື້ນີ້ຮ້ອນເຖິງ 17 ອົງສາຢູ່ດຽວນີ້ພີ່ນ້ອງ. ຖ້າເບິ່ງມື້ອື່ນ ມື້ຮື ແມ່ນວັນເສົາວັນທິດ ຖ້າມັນເປື່ອຍ ເຮົາຊິລອງເບິ່ງ ເຮົາຊິມ້ຽນລອງເບິ່ງພີ່ນ້ອງເນາະ. ກໍຊິປະມານນີ້ແຫຼະ ໃຫ້ພີ່ນ້ອງເບິ່ງຊ່ຳນີ້ແຫຼະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງພີ່ນ້ອງ ເລີກງານແລ້ວກໍຢາກຖ່າຍຫຼັງບ້ານໃຫ້ FC ເຮົາເບິ່ງວ່າ ຫິມະມັນເປື່ອຍແລ້ວ ເຮົາວ່າຊິມາມ້ຽນ ເຮົາຊິມາຄລີນໃຫ້ມັນງາມຄືຍາມຮ້ອນ. ໂອ້ຍ ແດດເຂົ້າຕາ ບໍ່ໄດ້ເລື່ອງທາງນີ້. ນີ້ ເຮົາວ່າຊິມາຄລີນ ແຕ່ຄລີນບໍ່ໄດ້ພີ່ນ້ອງ ຫິມະມັນຍັງຢູ່ເດ້ ຍັງຢູ່ທາງຫຼັງນີ້ ມັນແຂງ ມັນຄລີນບໍ່ໄດ້ເທື່ອ ມັນເຮັດບໍ່ໄດ້ເທື່ອ. ເຮົາກໍເລີຍວ່າຫັ້ນເດ້ ຖ້າເບິ່ງອີກສອງສາມມື້ແລ້ວເຮົາຊິມາ ອັນນ່າ ມາຄລີນລອງເບິ່ງເນາະພີ່ນ້ອງເນາະ ຖ້າເບິ່ງວັນເສົາວັນທິດ. ໂອເຄ ເອົາ ສຳລັບຄລິບນີ້ກໍຂອບມົກຂອບໃຈນຳ FC ທີ່ວ່າເຂົ້າມາຕິດຕາມຊົມ ຫຼືມາເບິ່ງໄອ້ໜຸ່ມເພບອຍເຮົາເນາະ ຫຼືວ່າວົງດົນຕີເພບອຍສະຫວ່າງ Channel ເຮົານີ້ແຫຼະ. ອັນນີ້ຫຼັງບ້ານເຮົາມັນກໍເລີ່ມຊິເປື່ອຍລະ. ເອົາ ໂອເຄຄັບຜົມ ຂອບຄຸນຫຼາຍໆເດີຄັບເດີ ຂອບໃຈທີ່ເຂົ້າມາຕິດຕາມເບິ່ງສະຫວ່າງ Channel. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີຄັບເດີ. ເຮັດມາ 2-3 ປີແລ້ວ YouTube ຍັງບໍ່ຜ່ານປານນີ້ ຫາກໍໄດ້ 861 ຄັນໄດ້ 1000 ລະຜ່ານພີ່ນ້ອງ ຖ້າ 1000 ຄົນ. ໂອເຄຄັບ.